ໃນໄລຍະຕົ້ນປີນີ້, ສະພາບເສດຖະກິດຂອງລາວເຮົາຍັງສືບຕໍ່ປະເຊີນໜ້າກັບຄວາມສ່ຽງຫຼາຍດ້ານ, ເປັນຕົ້ນແມ່ນຄວາມບໍ່ແນ່ນອນ ແລະ ຄວາມບໍ່ສະຫງົບຢູ່ຕາເວັນອອກກາງ ທີ່ສົ່ງຜົນກະທົບຕໍ່ລາຄາສິນຄ້າພາຍໃນ, ໂດຍສະເພາະລາຄານ້ຳມັນເຊື້ອໄຟ ມີບາງໄລຍະປັບຂຶ້ນແບບກ້າວກະໂດດ ຕາມລາຄາຂອງນ້ຳມັນຢູ່ສາກົນ, ເຊິ່ງເປັນປັດໄຈໜຶ່ງທີ່ເຮັດໃຫ້ອັດຕາເງິນເຟີ້ເພີ່ມຂຶ້ນມາຢູ່ໃນລະດັບສອງຕົວເລກໃນເດືອນເມສາ 2026 ນີ້. ໃນຕອນເຊົ້າຂອງວັນທີ 18 ພຶດສະພາ 2026 ທີ່ທະນາຄານແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄດ້ຈັດກອງປະຊຸມຄະນະກຳມະການນະໂຍບາຍເງິນຕາຄັ້ງທີ 2 ປະຈຳປີ 2026 ເຊິ່ງຜ່ານການສັງເກດຕີລາຄາຂອງຄະນະກຳມະການນະໂຍບາຍເງິນຕາ ເຫັນວ່າ ໃນໄລຍະຕົ້ນປີ 2026 ສະພາບເສດຖະກິດຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຍັງສືບຕໍ່ປະເຊີນໜ້າກັບຄວາມສ່ຽງຫຼາຍດ້ານ, ເປັນຕົ້ນແມ່ນຄວາມບໍ່ແນ່ນອນ ແລະ ຄວາມບໍ່ສະຫງົບຢູ່ຕາເວັນອອກກາງ ທີ່ສົ່ງຜົນກະທົບຕໍ່ລາຄາສິນຄ້າພາຍໃນ, ໂດຍສະເພາະລາຄານ້ຳມັນເຊື້ອໄຟ ມີບາງໄລຍະປັບຂຶ້ນແບບກ້າວກະໂດດ ຕາມລາຄາຂອງນ້ຳມັນຢູ່ສາກົນ, ເຊິ່ງເປັນປັດໄຈໜຶ່ງທີ່ເຮັດໃຫ້ອັດຕາເງິນເຟີ້ເພີ່ມຂຶ້ນມາຢູ່ໃນລະດັບສອງຕົວເລກໃນເດືອນເມສາ 2026. ພ້ອມນີ້ໃນສັງຄົມຍັງມີການນຳໃຊ້ເງິນຕາຫຼາຍສະກຸນເພື່ອຊຳລະພາຍໃນປະເທດ, ເຮັດໃຫ້ການດຳເນີນນະໂຍບາຍເງິນຕາມີຂໍ້ຈຳກັດ. ການຄຸ້ມຄອງເງິນຕາຕ່າງປະເທດຍັງພົບຄວາມຫຍຸ້ງຍາກ ແລະ ຊັກຊ້າ, ຍ້ອນກິດຈະກຳທາງເສດຖະກິດນອກລະບົບຍັງມີຫຼາຍ, ບວກກັບພັນທະໜີ້ສິນຕໍ່ຕ່າງປະເທດຍັງມີສູງ, ການສະໜອງສິນເຊື່ອຂອງລະບົບທະນາຄານຍັງບໍ່ທັນໃຫ້ເຫັນເຖິງຄວາມເຂັ້ມແຂງຂອງການຜະລິດພາຍໃນປະເທດ. ສະນັ້ນ, ເພື່ອສືບຕໍ່ຮັກສາສະຖຽນລະພາບທາງດ້ານການເງິນຕາແຫ່ງຊາດໃຫ້ໝັ້ນທ່ຽງ ແລະ ປະກອບສ່ວນຊຸກຍູ້ການຂະຫຍາຍຕົວຂອງເສດຖະກິດ, ຄະນະກຳມະການນະໂຍບາຍເງິນຕາຈຶ່ງເຫັນດີຮັບຮອງເອົາທິດທາງ ແລະ ມາດຕະການໃນການດຳເນີນນະໂຍບາຍເງິນຕາໃນຕໍ່ໜ້າດັ່ງນີ້. ໜຶ່ງ, ສືບຕໍ່ຮັກສາອັດຕາດອກເບ້ຍພື້ນຖານຂອງທະນາຄານແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຫຼື ທະນາຄານແຫ່ງຊາດລາວ ໄລຍະ 7 ວັນ ໄວ້ໃນລະດັບເດີມຄື 8 ສ່ວນຮ້ອຍຕໍ່ປີ. ສອງ, ສືບຕໍ່ປະຕິບັດນະໂຍບາຍເງິນຕາແບບປະສົມປະສານ, ໂດຍສະເພາະສືບຕໍ່ຄຸ້ມຄອງເງິນຕາຕ່າງປະເທດໃຫ້ເປັນລະບົບຄົບຊຸດ ແລະ ຮັບປະກັນໄດ້ການຄຸ້ມຄອງກະແສເງິນໄຫຼເຂົ້າອອກຈາກການຄ້າ ແລະ ການລົງທຶນ, ສືບຕໍ່ປະຕິບັດການລວມສູນບັນຊີເງິນຝາກຂອງລັດຖະບານ, ສືບຕໍ່ນຳໃຊ້ເຄື່ອງມືນະໂຍບາຍເງິນຕາ ກໍຄືການອອກພັນທະບັດທະນາຄານແຫ່ງຊາດລາວ ຕາມກົນໄກຕະຫຼາດທີ່ມີການຄຸ້ມຄອງຂອງລັດ ແລະ ຄຸ້ມຄອງອັດຕາແລກປ່ຽນ ເພື່ອປ້ອງກັນບໍ່ໃຫ້ເງິນເຟີ້ຂະຫຍາຍຕົວແຮງ. ສາມ, ທະນາຄານແຫ່ງຊາດລາວຈະສົມທົບກັບກະຊວງການເງິນ ແລະ ກະຊວງອຸດສາຫະກຳ ແລະ ການຄ້າ ເພື່ອທົບທວນສະພາບການສະໜອງສິນເຊື່ອ, ຄົ້ນຄວ້າດັດປັບນະໂຍບາຍທີ່ຈຳເປັນເພື່ອຊຸກຍູ້ການສະໜອງສິນເຊື່ອໃຫ້ໜັກແໜ້ນກວ່າເກົ່າ, ໂດຍສະເພາະແມ່ນສິນເຊື່ອເພື່ອການຜະລິດລະດູຝົນ, ການຜະລິດເພື່ອທົດແທນການນຳເຂົ້າ ແລະ ການສົ່ງອອກ, ແນໃສ່ຊຸກຍູ້ການຂະຫຍາຍຕົວຂອງເສດຖະກິດຕື່ມອີກ.